ປັບຂຶ້ນດັດຊະນີເງິນເດືອນລັດຈາກ 7350 ກີບ ເປັນ 9500 ກີບຕໍ່ດັດຊະນີ ເລີ່ມເດືອນມັງກອນປີ 2026. ວັນທີ 26 ພະຈິກ 2025 ຫ້ອງວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການທິດຊີ້ນຳກ່ຽວກັບການຄົ້ນຄວ້າປະຕິຮູບໂຄງສ້າງເງິນເດືອນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູ, ພະນັກງານບຳນານ ແລະ ຜູ້ເສຍອົງຄະປີ 2026. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍຖືເປັນກຽດແຈ້ງການຕົກລົງ ແລະ ຊີ້ນຳຂອງກອງປະຊຸມນາຍົກ, ຮອງນາຍົກລັດຖະມົນຕີມາຍັງທ່ານຊາບວ່າ ໜຶ່ງ ເຫັນດີຮັບຮອງເອົາໂຄງສ້າງດັດຊະນີເງິນເດືອນພື້ນຖານສະບັບປັບປຸງໃໝ່ ເພື່ອໃຫ້ທຸກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ນຳໃຊ້ໂຄງສ້າງອັນດຽວ ແລະ ເພີ່ມມູນຄ່າດັດຊະນີເງິນເດືອນພື້ນຖານ 2150 ກີບຕໍ່ດັດຊະນີ ຈາກ 7350 ກີບຕໍ່ດັດຊະນີ ເປັນ 9500 ກີບຕໍ່ດັດຊະນີ, ພ້ອມທັງເພີ່ມເງິນອຸດໜູນ ແລະ ນະໂຍບາຍຕ່າງໆ ໃຫ້ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍໃຫ້ສາມາດເລີ່ມຈັດຕັ້ງປະຕິບັດ ນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ, ຕາມການສະເໜີຂອງກະຊວງການເງິນ. ສອງ ເຫັນດີເພີ່ມເງິນອຸດໜູນຕາມເຂດຄ່າຄອງຊີບ ແລະ ຮັກສາເງິນເດືອນຢູ່ພາຍໃນປະເທດ 40% ຂອງເງິນເດືອນພື້ນຖານຂອງພະນັກງານການທູດທີ່ປະຈຳການຢູ່ຕ່າງປະເທດ. ສາມ ມອບໃຫ້ກະຊວງສຶກສາທິການ ແລະ ກິລາ ສົມທົບກັບພາກສ່ວນກ່ຽວຂ້ອງຄື ຮີບຮ້ອນສົມທົບກັບຄະນະຈັດຕັ້ງສູນກາງພັກ ປັບປຸງດຳລັດວ່າດ້ວຍລັດຖະກອນຄູສະບັບເລກທີ 202/ລບ ລົງວັນທີ 12 ພຶດສະພາ 2023 ແລະ ປັບປຸງລະບົບຄຸ້ມຄອງເງິນເດືອນ PIMS ແລະ PMIS ເພື່ອໃຫ້ສອດຄ່ອງກັບການປະຕິບັດນະໂຍບາຍໃໝ່. ສົມທົບກັບກະຊວງການເງິນ ຄົ້ນຄວ້າອັດຕາກິນອາຫານທ່ຽງໃຫ້ນັກຮຽນປະຖົມຢູ່ເຂດຫ່າງໄກສອກຫຼີກ ຕາມຄວາມອາດສາມາດຂອງງົບປະມານ ແລ້ວລາຍງານລັດຖະບານ. ສີ່ ມອບໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບກະຊວງການເງິນ ຄົ້ນຄວ້າເພີ່ມງົບປະມານແກ້ໄຂນະໂຍບາຍຜູ້ມີຄຸນງາມຄວາມດີຕໍ່ການປະຕິວັດໃນປີ 2026 ແລະ ປີຕໍ່ໆໄປໃຫ້ຫຼາຍຂຶ້ນຕື່ມ ແລ້ວລາຍງານລັດຖະບານພິຈາລະນາຕົກລົງ. ຫ້າ ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ອົງການປົກຄອງທ້ອງຖິ່ນທຸກຂັ້ນ ເພີ່ມທະວີ ແລະ ເອົາໃຈໃສ່ໃນການປະຕິບັດມາດຕະການຕ່າງໆ ເພື່ອຄຸ້ມຄອງລາຄາສິນຄ້າ, ສະບຽງອາຫານທີ່ຈຳເປັນຢ່າງໃກ້ຊິດ ເພື່ອບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າ. ກໍລະນີກວດພົບເຫັນຜູ້ສວຍໂອກາດຂຶ້ນລາຄາສິນຄ້າ ແມ່ນໃຫ້ດຳເນີນມາດຕະການຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.